ໂອ້ ໂຕເວລາເຈົ້າອາບນ້ຳໃຫ້ລູກນີ້ ເຈົ້າອາບຢູ່ໃສນີ້ນ້ອງຕຸກ? ອາບຢູ່ນອກ. ໂຈມລູກອອກນອກເລີຍ? ໂດຍ. ເອີ ຍ່າເພິ່ນອາບໃຫ້. ໃຫ້ຍ່າອາບໃຫ້? ໂດຍ. ເຈົ້າເດ້ ບໍ່ທັນເຄີຍອາບໃຫ້ຈັກເທື່ອ? ໂດຍ. ຢ້ານມັນເຈັບບໍ່ ຄັນບາຍນະ? ຢ້ານເພິ່ນໄຫ້. ບໍ່ເຄີຍເນາະ ນັ້ນໄຫ້ລະ. ເປັນໃດ ຜ້າອ້ອມຊື້ມາລອງໃສ່ເບິ່ງຢູ່ບໍ່ ຫຼືຍັງ? ໃສ່ໄດ້ສາມຄືນ ໃສ່ແຕ່ກາງຄືນ. ເອີ ກາງເວັນລະໃສ່ຜ້າອ້ອມ ໃສ່ຜ້າອ້ອມເອົາ. ກາງເວັນຫັ້ນໃດ? ໂດຍ. ຜັກຫອມເດີ ສຳຄັນ ຜັກຫອມບົ່ວນີ້. ໂດຍ. ຫຼືບໍ່ໄດ້ຂະລຳບໍ່ ນັ້ນກໍໄດ້? ຍ່າເພິ່ນບໍ່ໃຫ້ກິນ. ເອີ ນັ້ນລະມັນຂະລຳນ້ອງຕຸກເອີຍ. ມີຈັກ ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເປີດພາບຂຶ້ນເນາະ ສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍມາຢ້ຽມ ມາຢ້ຽມນ້ອງຕຸກ ພີ່ນ້ອງເອີຍ. ຕອນແລງໃກ້ຊິຄ່ຳແລ້ວເນາະ ເຮົາກໍຍັງບໍ່ໄດ້ເຂົ້າໄປ ຈອດລົດຢູ່ນີ້ຢູ່ເນາະ. ກໍຄືມາຢ້ຽມເບິ່ງອາການນ້ອງເພິ່ນຫັ້ນລະເນາະ ກໍຄືແບບວ່າບໍ່ໄດ້ມີແນວມາຝາກມາຕ້ອນດອກ ພີ່ນ້ອງເອີຍ. ມື້ນີ້ກໍໄດ້ເນາະ ມາອັບເດດໃຫ້ FC ເບິ່ງ ຄືນ້ອງຕຸກຫັ້ນລະ ຫຼັກໆ ແລ້ວເຮົາກໍຊ່ອຍນ້ອງຕຸກເນາະ ແຕ່ແລກໆ ພຸ້ນລະ ເພາະວ່ານ້ອງຕຸກມາຢູ່ນີ້ກໍຊິບໍ່ສະດວກ FC ກໍຊິບໍ່ຢາກເບິ່ງປານໃດນະ ແຕ່ວ່າເຮົາກໍຊ່ອຍນ້ອງຕຸກເນາະ. ຖ້າເຮົາບໍ່ຍື່ນມືເຂົ້າມາຊ່ອຍໃນມື້ນັ້ນ ຈັກເພິ່ນຊິເພິ່ງໃຜເນາະ. ແລ້ວກໍຖ້າ FC ເພິ່ນບໍ່ສະໜັບສະໜູນໃນເລືອດ ຫຼືວ່າຄ່ານ້ຳເມືອກນ້ຳມັນ ເອື້ອຍຈູລີເພິ່ນກໍໃຫ້ຄ່ານ້ຳມັນ ແລະ FC ກໍຫຼາຍທ່ານຢູ່ ແມ່ດີວ່າເພິ່ນກໍໃຫ້ຄ່າໃຊ້ຈ່າຍ ແມ່ດີວ່າ ດວງຕາວັນ ຊື່ເພິ່ນ ເພິ່ນໃຫ້ຄ່າໃຊ້ຈ່າຍໃນໂຮງໝໍ ແລ່ນເລື່ອງຍົມເລື່ອງຢາຫັ້ນລະພີ່ນ້ອງ. ແລ້ວກະຊື້ນັ້ນຊື້ນີ້ມາແດ່ພີ່ນ້ອງເອີຍ. ຊິວ່າແນວໃດລະເນາະ ກະຖ້າບໍ່ມີ FC ຜູ້ໃຈດີກະຄືຊິຕາຍ ເວົ້າແຈ້ງໆ ແທ້ເນາະ. ມັນບໍ່ໄດ້ໄປໂຮງໝໍເດ້ ເຮົາກະຊິບໍ່ມີເງິນມີຄຳເຕີມນ້ຳເມືອກນ້ຳມັນແລ່ນອີກ. ເອື້ອຍຈູລີເພິ່ນກະ 50 ຫຼຽນ ເພິ່ນເຕີມນ້ຳມັນກະຖືວ່າລ້ານໜຶ່ງ ວ່າກະດີໃຈຢູ່ພີ່ນ້ອງເອີຍ. ໄປ ເຂົ້າໄປຢ້ຽມເພິ່ນກັນ ແຕ່ວ່າແລ່ນມານີ້ກໍມັນເປັນທິດສອງທິດ ເປັນທິດປາຍແຫຼະ ມັນກໍເບິດແລ້ວພີ່ນ້ອງເອີຍ. ນັ້ນ ບໍ່ມີເງິນບາດນີ້ ບໍ່ເບິດກໍເຕີມນ້ຳມັນໄປມື້ລະ 2-3 ແສນຢູ່ ມັນກໍເບິດລະເງິນໄປ ເພິ່ນໄປຄູ່ມື້ເນາະພີ່ນ້ອງ. ຊື້ຄູ່ມື້ ຂອງກິນ ຂອງມາຕ້ອນກໍໄດ້ຫັ້ນນະ ກິນຢູ່ເຮົານຳທົ່ງນຳທາງອີກ ມັນກໍແບບນີ້ແຫຼະ ການໄປຖ່າຍຄລິບ ບໍ່ວ່າໃຜ ໃຊ້ຈ່າຍຄູ່ຄົນພີ່ນ້ອງເອີຍ. ລົດໃຫຍ່ແຮງໃຊ້ໃຫຍ່ ລົດນ້ອຍກໍໃຊ້ນ້ອຍ ຕາມຄວາມເໝາະສົມຫັ້ນແຫຼະ ອັນໃດກໍໄດ້. ໄປພີ່ນ້ອງເອີຍ ແດດອ່ອນແລ້ວພີ່ນ້ອງເອີຍ. ໂອ້ ລົດບ່າວບອນລະຈັກເປັນຫຍັງພີ່ນ້ອງເອີຍ ສີລອກຫັ້ນນະ. ແມ່ນວ່າຊິ້ນນີ້ນະ ເຂົາເຮັດໃໝ່ເດ້ ບ່າວບອນລະຊື້ສີມາສີດໃສ່ນີ້ ສີດໃໝ່. ຫາເງິນກ່ອນ ລູກຂຶ້ນຍາກ ຢາກໃສ່ບັນໄດລົດ ເວລາໄຂຂຶ້ນມັນບໍ່ມີບັນໄດ ລູກລົດຂຶ້ນບໍ່ໄດ້ ໄດ້ໂຈມຂຶ້ນຄູ່ເທື່ອ ມັນນ້ອຍ. ບັນໄດກໍ 4000 ພຸ້ນ ສອງຂ້າງ. ລົດກໍໄດ້ ຄ່າໃຊ້ຈ່າຍ ມີແຕ່ອັນຄ່າໃຊ້ຈ່າຍ. ໄປ ເວົ້າຫຼາຍຍືດຍາວ ໄປຢ້ຽມນ້ອງຕຸກກ່ອນ. ຄືງຽບສະໝ້ອຍຢູ່ແທ້ ນ້ອງຕຸກຢູ່ຜູ້ດຽວບໍ່ບາດນີ້? ຜົວເພິ່ນໄປເຮັດງານພີ່ນ້ອງເອີຍ. ໂອ້ ຟືນບໍ່ນີ້ ຟືນດັງຕົ້ມນ້ຳກິນຄືເປັນຕາຊິບົກແທ້ນ້ຳນີ້. ອ້າວ ເບິ່ງນ້ອງຕຸກກ່ອນ. ອ້າວ ສະບາຍດີນ້ອງກະຕຸກ. ໂອ້ ຄົນນ້ອຍເພິ່ນບໍ່ໄດ້ຫຼັບບໍ່ຫະ? ຮະ? ຢູ່ກັບໃຜມານີ້? ຢູ່ກັບແມ່ຍ່າ. ແມ່ນຫຍັງອັນນີ້? ນົມ. ໃຜຊື້ມາ? ຈັກບາດ. ຮະ? ຈັກບາດ. ມີຄົນມາຫາແລ້ວບໍ່ມື້ນີ້? ໂດຍ. ໃຜລະ? ບໍ່ຮູ້ຊື່. ມາກັບໃຜ? ມາຄົນດຽວ. ມາຜູ້ດຽວ? ໂດຍ. ເພິ່ນຊື້ນົມມາຕ້ອນ. ໂດຍ. ຈັກເປັນໃຜເນາະບາດນີ້. ເຈົ້າຮູ້ຫຼືເປົ່າ? ເຈົ້າບໍ່ຮູ້ຊ້ຳ. ໂດຍ. ເປັນໃດມື້ນີ້ ຢູ່ຜູ້ດຽວ? ກັບຍ່າ. ກັບອາວ. ຜົວໄປທຳງານ? ໂດຍ. ເຈົ້າກິນໄດ້ຊະບໍ່ນົມອັນນີ້? ກິນໄດ້. ທື່ນເລີຍ. ແຕ່ມື້ໃດນ້ອງຕຸກນະພີ່ນ້ອງ ກິນນົມງົວແດງ. ນົມຈືດຫຼືນົມຫວານນີ້? ນົມຈືດ. ເອົາ ແລັກຕາຊອຍກໍກິນໄດ້ເຈົ້ານະ? ກິນໄດ້. ກິນໄດ້ຄູ່ອັນເນາະ ເຮົາບໍ່ໄດ້ຄະລຳຫຍັງ. ຄະລຳແຫຼະ. ຄະລຳຫຍັງລະ? ຄະລຳຫຼາຍຢ່າງຢູ່. ເປັນໃດທາງພໍ່ກໍມາຢ້ຽມຢູ່ບໍ່? ບໍ່ເຫັນມາມື້. ລາວບໍ່ໄດ້ມາມື້ນີ້ເນາະ. ໂດຍ. ຂ້ອຍເຫັນຢູ່ ທີມງານຂ້ອຍລົງຄລິບລາວໄປຕັດອ້ອຍ ຢູ່ດົງບັກອຶວ່າຊັ້ນ. ຂ້ອຍເຫັນຢູ່. ໂອ້ ແຕ່ເວລາເຈົ້າອາບນ້ຳໃຫ້ລູກນີ້ ເຈົ້າອາບຢູ່ໃສນີ້ນ້ອງຕຸກ? ອາບຢູ່ນອກ. ໂຈມລູກອອກນອກເລີຍ. ໂດຍ. ຍ່າ ເພິ່ນອາບໃຫ້. ໃຫ້ຍ່າອາບໃຫ້. ໂດຍ. ເຈົ້າເດ້ ບໍ່ທັນເຄີຍອາບໃຫ້ຈັກເທື່ອ. ໂດຍ. ຢ້ານມັນເຈັບບໍ່ຄັນບາຍນະ? ຢ້ານມັນໄຫ້. ບໍ່ເຄີຍເນາະ ນັ້ນໄຫ້ລະ. ເປັນໃດ ຜ້າອ້ອມຊື້ມາລອງໃສ່ເບິ່ງຢູ່ບໍ່ ຫຼືຍັງ? ໃສ່ໄດ້ສາມຄືນ ໃສ່ແຕ່ກາງຄືນ. ກາງເວັນລະໃສ່ຜ້າອ້ອມ ໃສ່ຜ້າອ້ອມເອົາ. ກາງເວັນຫັ້ນໃດ? ໂດຍ. ຜັກຫອມເດີ ສຳຄັນ ຜັກຫອມບົ່ວນີ້. ໂດຍ. ຫຼືບໍ່ໄດ້ຄະລຳບໍ່ນັ້ນກໍໄດ້? ຍ່າເພິ່ນບໍ່ໃຫ້ກິນ. ນັ້ນລະມັນຄະລຳນ້ອງຕຸກເອີຍ. ມີຈັກຄົນເຂົ້າມາຫາມື້ນີ້? ຫາກໍໄດ້ຄົນດຽວ. ຖ້າແຕ່ບ່າວຊື້ນົມມານີ້. ໂດຍ. ຂ້ອຍຮູ້ຈັກຢູ່ ຂ້ອຍເຫັນຄລິບລາວລົງຢູ່. ຂ້ອຍຊື່ ວ່າຊື່ລາວແນວໃດນະ? ບ່າວຄຳໄພ. ໂດຍ. ແມ່ນບໍ່? ໂດຍ. ຂ້ອຍເຫັນລາວລົງຄລິບ ກໍຊິວ່ານະ ອາດຊິແມ່ນເນາະ. ແມ່ນ. ເພິ່ນໄຫ້ແລ້ວເດ້ຮະ ຕື່ນກໍບໍ່ໄຫ້ເນາະ. ເພິ່ນກິນນົມ. ນ້ອງລຳໄຍໄຫທອງຄຳເພິ່ນ. ແຕ່ລະມື້ນະ ຄ່ຳແທ້ບໍ່ພໍ່ນ້ອງລຳໄຍມາ? 5 ໂມງ 6 ໂມງ 7 ໂມງບາງເທື່ອ. ຈົນມືດກໍມີບໍ່ດຽວນີ້? ໂດຍ. ມັນຂີ່ລົດຫຍັງໄປ? ມັນຂີ່ລົດແກ່ອ້ອຍ. ຂີ່ລົດແກ່ອ້ອຍໄປ? ໂດຍ. ເປັນຈັ່ງໃດຊະຄູ່ມື້ນີ້ ນ້ອງກະແຕໂທມາຫຼິ້ນນຳຢູ່ບໍ່? ບໍ່. ແຕ່ຂ້າມານີ້ໄດ໋. ເມື່ອວານນີ້ໂທຢູ່. ຂ້ອຍວ່າໂທກໍຍາກຢູ່ ຢູ່ນີ້ບໍ່ໄດ້ມີສັນຍານ. ມີໂທລະສັບ. ຮະ? ມີໂທລະສັບເຮົາ. ເຈົ້າໃຊ້ຫຼັກຫຍັງຫັ້ນນະ? ຫຼັກເກົ້າ. ເອີຍ ບໍ່ມີດອກ ຫຼັກເກົ້າ. ມີ ເອົາອີກຢູ່. ຫຼັກຫ້າມີຢູ່ດອກ. ບໍ່ ຫຼັກຫ້ານະແຮງຢູ່ແທ້. ພວກກໍຫາເງິນຫາຄຳພໍໄດ້ຊື້ກິນຊື້ຢູ່ເນາະ. ພໍໄດ້ເກັບຍາມເຈັບຍາມໂຊ. ມື້ເທົ່າໃດລາວໄປນະ ລາວບອກຢູ່ບໍ່? ເພິ່ນຍັງບໍ່ໄດ້ເອົາເງິນເລີຍເດ້ ເພິ່ນແກ່ແລ້ວ ເພິ່ນຍັງບໍ່ໄດ້ເອົາເງິນ. ຍັງບໍ່ໄດ້ເອົາເງິນຊ້ຳ. ໂດຍ. ເພິ່ນໄປກັບໃຜແດ່ ລຸງໄລບໍ? ໂດຍ ແລ້ວກໍເອົາສານ ວ່າໄປ ວ່າທ້າວໄລວ່າໄປອັນໄທແລ້ວບໍ່ໄດ້ໄປເນາະ? ບໍ່ ລາວຢູ່ທຳງານລາຍວັນໃນບ້ານນີ້. ໂດຍ ຢາຕົ້ມນ້ຳອາບ. ຮະ? ຕົ້ມແຕ່ນ້ຳກິນ. ຢາລະຕົ້ມນ້ຳອາບ. ໂດຍ ເປັນອັນໃດຫຍັງ ຢາຄ້ານບໍ່? ບໍ່ ໝໍເພິ່ນບອກໃຫ້ຕົ້ມ ຢາຕົ້ມນ້ຳອາບ. ເອີ ຢາກໍຢາ ມັນຫາກອາບຍາກແລ້ວ ມັນໜາວ. ທີ່ນອນເຈົ້ານີ້ກໍປູຕະຫຼອດເນາະ. ໂດຍ ມັນກໍເປື້ອນແລ້ວນ້ອງຕຸກ ເບິ່ງນີ້ ປູໄວ້ ມັນຈຳພື້ນດິນເລີຍເດ້ເນາະ. ໃຄນັ້ນແຕ່ບໍ່ແມ່ນຍາມຝົນນີ້ ເປັນຍາມຝົນນີ້ປຽກແຊະແລ້ວນີ້ເນາະ. ແມ່ນ ຄຣີມອາບນ້ຳຂ້ານ້ອຍໃຊ້ໃຫ້ມັນຢູ່ບໍ່? ໃຊ້. ລ້າງຄັກມັນກໍຫືດທຸຍເລີຍ. ນັ້ນ ເອະ ເອະ ລະ ຍັງ ໃຫ້ແລ້ວ ຍັງບໍ່ມີເງິນຊື້. ຮະ? ຊື້ມີດກະຕັດແທງຫົວໂລ້ນ. ຕັດເລັບນະບໍ? ແທງຫົວໂລ້ນນະເພິ່ນ. ຊິແທຫົວໂລ້ນ. ເອົາມີດຕັດແລ້ວຕັດ ໃຜຊິເອົາມີດແທ. ມີດແທບໍ່ໄດ້ເດ້ ໜັງອ່ອນແຮງ ມັນຢ້ານ. ເອົາມີດຕັດແລ້ວ. ຍັງບໍ່ມີເງິນຊື້ໃຫ້ເພິ່ນ ແທງຫົວໂລ້ນໃຫ້ເພິ່ນ. ເພິ່ນແນມນະປ້າ ປານເພິ່ນເຫັນຮຸ່ງນະ. ໄດ້ຍິນແລ້ວນະມະ. ໂດຍ ສົງໄສວ່າໄດ້ຍິນແລ້ວບໍ? ບໍ່ໄດ້ຍິນແລ້ວນະ. ນ້ອງຕິກ ນ້ອງມິກ ເພິ່ນຮູ້ຈັກແລ້ວບໍ? ຢາກມາ ຢາກມາ. ເຮົາຫ້າມໄວ້ ເຮົາບໍ່ໃຫ້ມາ ປິດເທີມກ່ອນ. ເພິ່ນຢາກມາຢູ່ໃນໃສນະ? ຢາກມາຢ້ຽມເບິ່ງ ແລ້ວເພິ່ນຊິກັບພຸ້ນລະ. ໂອ້ ມາ ເພິ່ນມາ ເພິ່ນກໍຢູ່ນຳພໍ່ເພິ່ນຢູ່ເທິງພຸ້ນແຫຼະເນາະ. ໂດຍ ຢູ່ເຮືອນເຈົ້າພຸ້ນແຫຼະ. ຜົວເຈົ້ານອນໃນໃສກາງຄືນນະ? ກາງຄືນເພິ່ນນອນຢູ່ພຸ້ນ. ນອນຢູ່ຫັ້ນ. ເຈົ້າລະນອນຢູ່ນີ້. ໂດຍ ເອີ ກາງມຸ້ງນ້ອຍໆນີ້ແຕ່ລະຄົນນະ. ກາງມຸ້ງນີ້. ເຈົ້າດາງນີ້. ໂດຍ ຜົວດາງນັ້ນ. ໂອ້ຍ ບໍ່ໄດ້ກາງວ່າມື້ຄືນ. ບໍ່ກາງເລີຍ. ໂດຍ ປາດໂທ້. ນ້ອງລຸກມາຕອນເຊົ້າ ເອົ້າ ລາວໄປກາງມຸ້ງຕິ. ປູ່ນີ້ ເຈົ້າ ປູ່ເຈົ້ານີ້ ລາວບໍ່ໄດ້ໄປເຮັດງານຫຍັງບໍ່ແຕ່ລະມື້? ບໍ່ ແລ້ວກໍເຝົ້າເຮົາ. ລາວຢູ່ເຮືອນ. ໂດຍ ເຮົານອນປາອີນ້ອຍສອງເທື່ອ. ລາວຫຼັບກາງຄືນນະ? ກາງເວັນນີ້ແຫຼະ. ກາງເວັນກໍຫຼັບ. ໂດຍ ແລ້ວມັນໄຫ້ບໍ່? ໂດຍ ປູ່ວ່າປຸກໄອ້ອີກອະ. ຢ່າຫຼັບປາຄົນແມ່ບໍ່ລາວອະ. ໂດຍ ແມ່ນແລ້ວ ໃຜຊິຫຼັບປາຄົນນ້ອຍ. ເບາະກໍເອົາຜ້າເຮັດໄດ້ ຍັງບໍ່ມີ. ມາຄົນດຽວບໍ່? ແມ່ນ ອ້າຍມາຜູ້ດຽວມື້ນີ້ ທີມງານມາກ່ອນແລ້ວ ແຕ່ເຊົ້າພຸ້ນ ມາຫາພໍ່ເຈົ້າຢູ່ພຸ້ນ. ເປັນຫວັດບໍ່? ແມ່ນ. ໄຄແດ່ແຕ່ບໍ່ໜາວປານໃດເນາະ ນ້ອງຕຸກເນາະ. ໂດຍ ເອົາມາມື້ຕອນອິດນະໜາວກໍໜາວ. ຮະ? ເອົາມາມື້ຕອນອິດນະໜາວກໍໜາວ. ມື້ທຳອິດນະ. ຫານອນແລ້ວເດ້ແມ່ບາດນີ້. ເວລາເຈົ້າຢາກເຂົ້າ ໃຜເຮັດໃຫ້ເຈົ້າກິນ? ຍ່າ. ຍ່າ. ເຮັດແລ້ວລາວເອົາລົງມາສົ່ງ. ບໍ່. ສະໜຸກແທ້ນ້ອງຕຸກນີ້ ໃຫ້ຍ່າລ້ຽງ. ໂອ້ ແມ່ນ ບໍ່ບາດນີ້ພີ່ນ້ອງເອີຍ. ໃຫ້ຍ່າເບິ່ງຊະກ່ອນ ຍາມ 3 ຫັ້ນເນາະ. ຍາມຫັ້ນເຮົາກໍລ້ຽງລາວ. ແມ່ນລະ ແລ້ວກໍພາຫຼານໄວ້ໃຫ້ລາວແລ້ວເນາະ ລະ ບໍ່ແມ່ນຜູ້ແລກເລີຍນະ ມາຫຼານລາວນີ້. ຫຼານແມ່ຍິງນະ. ເອີ ລາວ ລູກກົກລາວມີແລ້ວເນາະ. ມີໄດ້ສອງຄົນລະ ລູກກົກລາວ. ເອີ ຊື່ນ້ອຍ. ຜູ້ໄປໃນໂຮງໝໍນະ ມື້ນັ້ນນະເນາະ. ແມ່ຍິງ ເອີ ໄດ້ສາມຄົນ ລູກກົກລາວ. ເບໄຫ້ແຍ່ໆແລ້ວນ້ອງຕຸກເອີຍ ຫຼືໄຫ້ ຫຼືຫາວບໍ? ໂທຫາດູ ໂທຫາແມ່ເຈົ້າດູຢູ່ ລາວມາແລ້ວບໍ່ແຕ່ຕານ້ອຍ ໂທດູ ອ້າຍຊິໄປຢ້ຽມເບິ່ງລາວນີ້. ໂທຕິດບໍ່? ຂອງເຈົ້າບໍ່ມີສັນຍານ ຫຼືວ່າຂອງລາວບາດ? ຢ້ານຂອງລາວ. ຂອງລາວບໍ່ມີສັນຍານ. ລາວໄປຕັດອ້ອຍໄກບໍ່? ຈັກແຫຼະ ຂ້ອຍເຫັນແຕ່ທີມງານຂ້ອຍຖ່າຍຄລິບ ລາວມີສັນຍານເນາະ. ເຈົ້າວ່າເຈົ້າໄປຖ່າຍຄລິບໃຜຊະ? ຜູ້ ຂ້ອຍມາແຕ່ຜູ້ບ້ານນາເທິງພຸ້ນ ມາແຕ່ບ້ານອ້າຍເທີດຊາວໃບ ຜູ້ເຈົ້າຮູ້ຈັກບໍ່? ເຄີຍເຫັນບໍ່ຄລິບອ້າຍເທີດຊາວໃບ? ເຄີຍເຫັນ. ຂ້ອຍຫາກໍມາແຕ່ພຸ້ນແຫຼະເດ. ເພິ່ນໃຫ້ ເພິ່ນໃຫ້ຫຍັງແຫຼະ? ຮະ? ຕອນຕົວແບບ ເພິ່ນຢູ່ກອກນ້ຳເພິ່ນຫັ້ນນະ. ເຈົ້າກໍຕິດຕາມຄລິບແຕ່ຂ້ອຍຢູ່ ຊະຈັ່ງເຫັນເນາະ. ໂດຍ ຍາມຢາກໃຫ້ກໍໃຫ້ໜ້ອຍກະເນາະ ຍາມຢາກດີກໍດີ. ສ່ຳນັ້ນແຫຼະ ລາວກໍໄດ້ສະບາຍ ດຽວນີ້ລາວເອົາໄປບຳບັດລະ ເອົາລາວໄປຂັງໄວ້ລະ. ເພິ່ນຖືກຄຸກບໍ່? ຮະ? ເພິ່ນຖືກນັ້ນບໍ່? ເອີ ເພິ່ນຖືກຂອງ. ຍັງເຫຼືອແຕ່ຜົວເພິ່ນຕິເດ. ລາວຫຼິ້ນຢາຫຼາຍ ເລີຍເອົາໄປບຳບັດ ສະບາຍນະ. ວ່າແນວນັ້ນແຫຼະນ້ອງຕຸກ ອ້າຍຊິໄດ້ກັບແລ້ວ ຄັນວ່າໂທບໍ່ຕິດ ໂທເບິ່ງອີກແດ່ບັດໜຶ່ງ ຄັນຕິດອ້າຍຊິແລ່ນຂຶ້ນໄປຫຼິ້ນນຳພໍ່ເຈົ້າກັບແມ່ເຈົ້າ. ບໍ່ຕິດຄືເກົ່າ. ທັງບໍ່ຕິດແລ້ວ ເຂົາຕັດອ້ອຍຢູ່ໄກຈັກວ່າເນາະ. ໂດຍ ອ່ະ ໃຫ້ກັບກ່ອນເດີຊະ ຢູ່ດີມີແຮງ. ສະບາຍດີ. ກັບກ່ອນເດີນ້ອງລຳໄຍເດີ. ເຮີ້ຍ ເຮີ້ຍ ໄດ້ຍິນນະ ມາຕາມັນຫຼຽວມົກໆໂລດ. ໂດຍ ເວົ້າຫຍັງກໍມີແຕ່ຊ່ວງໜ້າ. ແມ່ນລະ ໂດຍ ຈັ່ງວ່າໄດ້ຍິນຄືກັນເນາະ. ເອົາ ພີ່ນ້ອງເອີຍ ວ່າຊິໄປຫຼິ້ນນຳພໍ່ນ້ອງຕຸກ ລາວໄປຕັດອ້ອຍ ພີ່ນ້ອງເອີຍ. ນ້ອງຕຸກກໍຢາຕົ້ມນ້ຳອາບແລ້ວບາດນີ້ ເຮົາເຂົ້າມາຢ້ຽມເພິ່ນກໍຕອນແລງແລ້ວ ຄ່ຳແລ້ວ ຊິໄດ້ ວາຍ ລາວຕ່າວຄືນເດ້ບາດນີ້ ເມືອເດ້ບາດນີ້ ໃຜກໍໄດ້. ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ຊິໄດ້ຂໍຈົບຄລິບລົງພຽງເທົ່ານີ້ສາກ່ອນ. ຢູ່ແຕ່ນ້ອງຕຸກມື້ນີ້ ຈັກໄປໃສກັນເບິດພີ່ນ້ອງເອີຍ. ເພິ່ນບໍ່ຢູ່ ປູ່ຍ່າກໍໄດ້ ນ້ອງຕຸກຜູ້ດຽວ ມື້ນີ້ໄປຮັບປາລູກປາເຕົ້າ ວ່າຊັ້ນ ຈັກຊິເຮັດແນວໃດ ອັນນັ້ນກໍໄດ້. ອໍ ໂຕເຮືອນໃຜເນາະ ຫຼັງນີ້ຊີ້ກະເດຂຶ້ນລະ ຖິ້ມຊື່ໆ ກໍ່ແອວກໍ່ຫຍັງແລ້ວ ພັງເພທຳລາຍ. ເອົາ ບາດນີ້ຊິໄດ້ຈົບຄລິບສ່ຳນີ້ລະເນາະ ພີ່ນ້ອງເນາະ. ໂອເຄເດີ ຄລິບໜ້າຈັ່ງພົບພໍ້ກັນ.